ປາດ ບາດນີ້ມີແຕ່ປາກະແຕບນີ້ ນີ້ ຈົນຂາວເລີຍນີ້. ບາດນີ້ຄຸ້ມຄ່າອີ່ຫຼີນີ້. ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ໄດ້ບໍ່? ໄດ້. ເດ້ພີ່ນ້ອງ ນີ້ ອັນນີ້ ສະບາຍດີພີ່ນ້ອງ ສະບາຍດີຍາມແລງ. ຕອນນີ້ພໍດີ 5 ໂມງປາຍແລ້ວ ບໍ່ຮຽງກະມາຕຶກແຮ່ຢູ່ເກ້ງລິດຄືເກົ່ານີ້ພີ່ນ້ອງເອີຍ. ພໍດີນ້ຳກຳລັງມາເລີຍ ທັງສອງຫ້ວຍ ທັງສອງເຊ. ທາງນີ້ກໍຄືເຊສະມູນ ແລະ ທາງນີ້ກໍຄືເຊລະນອງນີ້. ເບິ່ງເດັກນ້ອຍນະ ພາກັນຖືປາຈັບປາ. ເຮົາກັບໄປແຫຼະ ເຂົາເຈົ້າວ່າໄດ້ຫຼາຍອີ່ຫຼີ ບາງຄົນກໍໄດ້ເປັນສອງກະສອບ ແຕ່ວ່າເພື່ອຢາກໃຫ້ FC ໄດ້ເຫັນ ກໍເຮົາຊິລອງຕຶກເອງບັດນີ້. ປາດ ຄົນເຕັມແກ້ງຄັກເລີຍພີ່ນ້ອງເອີຍນີ້. ສະບາຍດີບ່າວຊິນ ໄດ້ບໍ່ປານະ? ບໍ່ໄດ້ ເຮົາບໍ່ໄດ້ລົງ. ອ້າວ ຄືບໍ່ລົງ? ຢ້ານນະ. ບໍ່ຢາກໄດ້ບໍ່ເງິນນະ? ບໍ່ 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 ດຽວນີ້ເຂົາຊື້ບໍ່ແພງເລີຍ. ໂລເທົ່າໃດລະ? ໂລ 20. ໂລ 20. ແມ່ນ. ປາເຄິງເດ້? ປາເຄິງໂລ 120,000. ໂລ 120,000. ບັດປາເພຍ ປາສະກາງໃຫຍ່ເດ້? ກໍ 20,000 ຄືກັນ. ຕາຍແລ້ວ. ປາ ເດັກນ້ອຍພາກັນໄດ້ຫຼາຍອີ່ຫຼີ. ໄປສອນບໍ່? ສອນຕຶກແຮ່ພ້ອມ ເຮັດທຸກຢ່າງ. ກະວ່າຊິໄດ້ຢູ່ບໍ່? ໄດ້ຢູ່ດອກ ພໍໄດ້ຫຼາຍ. ປາ ເບິ່ງເດັກນ້ອຍນະ ໃສ່ແຮ່ ໃສ່ມອງ. ໂອ້ ຕາສະອອນອີ່ຫຼີພີ່ນ້ອງ ເບິ່ງຄົນນັ້ນ ເບິ່ງເດັກນ້ອຍ. ເຕັມແກ້ງຄັກເລີຍ ນ້ຳກຳລັງມາ. ລອງລຸ້ນກັນພີ່ນ້ອງເອີຍ ວ່າຮອບແລງນີ້ບໍ່ຮູ້ຊິໄດ້ສ່ຳຮອບເຊົ້າບໍ່. ພຸ້ນແຫຼະເຮືອນະ ຈັກເຮືອກໍເອົາຂຶ້ນໄປຢູ່ບ້ານຮຽບຮ້ອຍ ແຕ່ວ່າດຽວນີ້ນະບໍ່ມີໄມ້ພາຍນະ ຄືບັນຫາບໍ່ມີໄມ້ພາຍ ໄມ້ພາຍນັ້ນ ໄມ້ພາຍເສຍອີກແລ້ວ. ເບິ່ງຜູ້ສອນ ຜູ້ຕຶກແຮ່. ຕອນນີ້ຢືມໄມ້ພາຍເຂົາເຈົ້າໄດ້ແລ້ວ ຊິລອງຂ້າມໄປພັງເບິ່ງນີ້ກ່ອນ ແລ້ວກໍຈຶ່ງພຸ້ນໄປທາງພຸ້ນ. ຄົນຫຼາຍອີ່ຫຼີຕອນນີ້ນະ ປາອອກກໍຊ່ວງນີ້ແຫຼະ ຊ່ວງ 5 ໂມງຫາປະມານ 7 ໂມງ. ຢູ່ແຫຼະເລີຍ ຕົວໄປແຫຼະ ເງຍກະບໍ່ເຈື່ອກະ. ຍ່ວງ. ໂອ້ ໄກຢູ່ທາງນີ້ ຕອນນີ້ໄດ້ປະມານ ຮອດແລ້ວບໍ່ໂລໜຶ່ງ? ຮອດແລ້ວບໍ່? ມັນໄດ້ໂລໜຶ່ງແລ້ວ ຍັງບໍ່ທັນຄວາມໄປທາງນັ້ນ. ເບິ່ງຄົນນະມາຫຼາຍເດ້ ປາໃຫຍ່ນີ້. ເບິ່ງນີ້ແຕ່ລະເຮືອ ອັນຜູ້ໄດ້ປາເຄິ່ງນະ ບໍ່ເຫັນຖາມ ມື້ກີ້ນີ້ເພິ່ນວ່າໄດ້ລ້ານແປດ ໄດ້ມື້ເຊົ້ານີ້ນະ. ໄປແມ່ ໄປຫາຜູ້ສາວນະ. າດ ບາດນີ້ມີແຕ່ປາກະແຕບນີ້ ນີ້ ຈົນຂາວເລີຍນີ້. ຕອນນີ້ກໍຄືເຮົາຄວ່ຳເດ້ ຄວ່ຳຈາກພູ ຈາກເກາະນີ້ມາພີ້ ແລ້ວເຮົາຈະຕຶກໄປພຸ້ນເລີຍບາດນີ້. ເບິ່ງເຂົາເຈົ້າເຕັມຢູ່ ເຂົາເຈົ້າໄດ້ພາກັນໄດ້ປາຫຼາຍຢູ່ທາງນັ້ນນະ. ຄ່ຳໆ ຫາກະຖືກອີກພີ່ນ້ອງເອີຍ ໄດ້ຄວາມມາທາງພີ້ແລ້ວ. ພໍໄດ້ປິດຢູ່ພີ່ນ້ອງເອີຍ ນີ້ປາສະກາງ ປານ້ອຍຢູ່ພີ້ ຫາກະເຫັນປາສະກາງຢູ່ພີ້. ຕອນນີ້ຜູ້ກັບຜູ້ມາ ເລີ່ມມືດເລີ່ມຄ່ຳແລ້ວ. ໝານຢູ່ພີ່ນ້ອງເອີຍ ຄິດວ່າບໍ່ໝານ. ຕອນນີ້ກະປາເກືອບໆ 2 ໂລພຸ້ນແຫຼະ ເບິ່ງຄົນກະຍັງເຕັມຢູ່ນີ້ນະ. ນີ້ ໂອ້. ແບັດເຮົາ. ແຕ່ວ່າບາງທີເຄີຍບໍ່ໄດ້ຕາໂອນເນາະ ບໍ່ໄດ້ເປັນອັນຕາໂອນ. ແຕ່ຕົວໃຫຍ່ສຸດຂອງຄືນນີ້ເລີຍນະ. ໂອ້ ໄປແລ້ວ ເອົາ. ນີ້ນະ ປາກະໂດດນີ້. ບາດນີ້ຄຸ້ມຄ່າອີ່ຫຼີນີ້. ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເປັນ 20 ໂຕທັງນ້ອຍນະ ຫຼາຍອີ່ຫຼີ. ໄດ້ບໍ່? ໄດ້ບໍ່? 2 ບາດກໍຍັງຖືກຢູ່ເນາະ. ພໍປາສະການ ຈັກໂຕ? ຫົກໂຕ. ເດ້ພີ່ນ້ອງ ປານີ້ເກືອບໆ 10 ໂລເລີຍນະ ລວມນຳເບິດນີ້ ໄຂ່ແດ່ ບໍ່ໄຂ່ແດ່. ອັນນີ້ຄືປາໂຕນ້ອຍ ໂອ້ ໂຕນ້ອຍກໍຫຼາຍເຕີບ ປະມານ 3-4 ໂລ 5 ໂລພຸ້ນລະນີ້ ເຄິ່ງ. ໂຕນີ້ຈັບໃສ່ແຍງເດີ. ເສຍດາຍເດ້ ໂຕໃຫຍ່ແຮງ ປາຕຶກນີ້. ປາສຸດທ້າຍໄດ້ສອງໂຕນີ້ ຕອນນີ້ກໍຖືວ່າໄດ້ຫຼາຍເຕີບແລ້ວ. ປານີ້ຄັນຮອດ 10 ໂລກໍໜ້ອຍໜຶ່ງ. ຕອນນີ້ຄືສາຫັດແລ້ວພີ່ນ້ອງເອີຍ ເຈັບນີ້ ນີ້. ບໍ່ຮູ້ວ່າປາກົດ ຫຼື ປາຫຍັງປັກນີ້ ເຈັບເລີຍນີ້ນະ ຈົນສັ່ນເລີຍ. ພໍກ່ອນເນາະ ເດິກແລ້ວ ແຕ່ວ່າຄົນຍັງເຕັມຢູ່ພຸ້ນ ປາກຳລັງຂຶ້ນຢູ່. ບາດເມື່ອກີ້ນີ້ນະ ເສຍດາຍໂຕໃຫຍ່ ໂຕມັນຫຼຸດນະ. ຕົວປາກໍຍັງຖືກຫຼາຍຢູ່ ແຕ່ວ່າບໍ່ຮຽງເຈັບແລ້ວ ຖືກປາປັກແລ້ວໄຄເລີຍມືນີ້. ເບິ່ງປາແຕ່ລະເຈົ້ານີ້ ໂອ້ໂຫ ນີ້ ນີ້ ໄຂ່ເດ້ໂຕນີ້ ນີ້ ນີ້ ສ່ຳນີ້ແຫຼະ ບໍ່ແຮງເສຍດາຍ ເຫັນຫຼຸດຢູ່ທີ່ນີ້ນະ. ສ່ວນຫຼາຍແມ່ນປາສະກາງນີ້ ບາງເວັນນີ້ແມ່ນປານີ້. ອັນນີ້ກໍປະມານບໍ່ຕ່ຳ 7-8 ໂລນີ້ ປາກົດພ້ອມ. ມີທຸກຄົນທຸກລຳເລີຍ ເບິ່ງແຕ່ລະຄົນນີ້ ຜູ້ກໍຫິວປານະ ແຕ່ລະຄົນພາກັນຫິວປາ. ໂອ້ ນັ້ນນະ ເຕັມແຍງເຄິ່ງແຍງຢູ່. ລັກເອົາປາເຂົາເຈົ້າກ່ອນ. ປາດ ລຳນີ້ແຮງຫຼາຍອີ່ຫຼີນີ້. ໂອ້ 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 ນ້ຳເລິກອີ່ຫຼີນີ້. ປາດ ອັນນີ້ແຮງຂັງໄວ້ເລີຍນີ້ ນີ້. ໂອ້ ພີ່ນ້ອງເອີຍ ນີ້ ນີ້ຍັງເປັນຢູ່ ຍັງດີນຢູ່ນີ້ ນີ້. ໂອ້ ສະອອນປານີ້ ອັນນີ້ເຂົາເຈົ້າເອີ້ນວ່າບຸນປາ ປາເຮັດບຸນ ປາຂຶ້ນວາງໄຂ່ນີ້. ປາດ ເບິ່ງນະ ພາກັນປິດ ແຖວນີ້ນະຫຼາຍອີ່ຫຼີ ແຕ່ບໍ່ຮຽງນະຊື່ຜິດ ຊື່ແຮ່ອັນ ແຮ່ປະມານແນວສີ່ ປີປາແຕ່ພີ້ແລ້ວເດ້ນະ ພີ້ ນີ້. ປາດ ອັນນີ້ກໍຫຼາຍເຕີບ ແຕ່ລະຄົນກໍບໍ່ທຳມະດາ ບໍ່ໄດ້ລຸກ. ໂອ້ ອັນນີ້ລຳທີສາມ ໂຕນີ້ນັ້ນ ລາວເວົ້າວ່າແຍງໜຶ່ງນະ ເອົາເມືອໄວ້ແລ້ວ ເພາະວ່າປະດົນມັນກໍເນົ່າໄວ ປາໄຂ່ນະ. ຖືວ່າແຕ່ລະລຳນີ້ບໍ່ມີຜູ້ໃດລຸກ ແຕ່ວ່າຜູ້ໃດນ້ອຍຜູ້ໃດຫຼາຍຊື່ໆ. ຕຶກກໍຕຶກສະບາຍໂລດ ຕຶກເທົ່ານີ້ໂລດນີ້. ຄັກແຕ່ແຮ່ສອງ ປາເຮົາກໍປະມານແຍງໜຶ່ງເມືອປັ່ນ ຜູ້ທາງນັ້ນກໍລໍເອົາປາຢູ່ ຢູ່ເກາະຫັ້ນ. ຄົນເຕັມແກງ ປາກໍເຕັມແກງ. ປາເຮົານະ ຫຼາຍໆເຕີບ. ນີ້ໆໆໆ ຈະເລີນປາອີ່ຫຼີ ປາມີແຕ່ປາງາມໆ. ຕອນເວັນນະປານ້ອຍ ກາງຄືນມາມີແຕ່ປາໃຫຍ່. ມື້ວານນີ້ນະເສຍດາຍ ມາກັບບ່າວໂດມ ມາຮອດກຽງລີນ ແລ້ວກໍຕຶກປະມານ 10 ກວ່າບາດ ບໍ່ໄດ້ຈັກໂຕ ແລ້ວກໍພາກັນກັບ. ທີ່ຈິງນະປາມັນບໍ່ທັນອອກຕອນນັ້ນນະ ເສຍດາຍ. ມາ ຮອດບ້ານແລ້ວ. ຖອກ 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 ຖອກ. ອັນນີ້ກໍປາໃຫຍ່ອັນນີ້. ເສຍດາຍຊື້ແຮ່ຜິດເດ້. ປາຊ່ຳນີ້ນະບໍ່ໄດ້ເລີຍນີ້. ແຮ່ແນວສີ່ ມັນຈຸ່ມສາ ຈຸ່ມສາມ. ເບິ່ງແມ່ສາວມອນນີ້ ໂຕໃຫຍ່ ໂຕໃຫຍ່. ປາ ແຕ່ຄືມັນເຫັນປານີ້ໃຫຍ່ເພື່ອ ປານ້ອຍກໍຕ່າງຫາກ. ດູລາ ດູລາມາເຮົາມາກເລີຍ. ບໍ່ເຄີຍເຫັນອີ່ຫຼີບໍ່? ບໍ່ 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 ປານີ້ບໍ່ເຄີຍເຫັນໃຫຍ່ຂະໜາດນີ້ຈັກເທື່ອ. ບໍ່ ອັນເຈົ້າໃສ່ນະ ເຫັນໄຂ່ຢູ່ບໍ່? ໄຂ່ ໄຂ່. ໂຕໄຂ່ໂຕບໍ່. ແຕ່ລາກະໄຂ່ໄດ້. ໃຫຍ່ຄັກອີ່ຫຼີ ໂຕປ່ອຍໂດມນະ. ອັນນີ້ຄືປາໂຕນ້ອຍ. ຫຼາຍອີ່ຫຼີ. ຊ່ຳຊິຄົວຄືນນີ້ເນາະ. ວ່າຊິຊື້ເອົາໂລລະ 20 ພັນໄດ໋ ເຂົາຂາຍຢູ່ພຸ້ນນະ. ບາງຄົນໄດ້ 2 ລ້ານ ບາງຄົນໄດ້ 3 ລ້ານ ບາງຄົນໄດ້ 4 ລ້ານ. ອັນປາເຄິງນະ ໂຕດຽວກໍລ້ານແປດແລ້ວ ຜູ້ນັ້ນລາວຂາຍນະ. ປານ້ອຍອີກບັດນີ້. ຈັກໂລປາເຄິງ? ຈັ່ງວ່າບໍ່ໄດ້ຖາມ ແຕ່ຖາມລາວວ່າປາມື້ເຊົ້ານີ້ໄດ້ເທົ່າໃດ ລາວວ່າໄດ້ລ້ານແປດ. ຄັນດຸກວ່າເຮົາອີກແຮ່ງໄດ້ຫຼາຍ. ອັນນີ້ກໍຢາກຢູ່ໄດ໋ ຈັກບໍ່ຮູ້ຈັກໂມງ ຈັກໂມງແລ້ວນີ້. 9 ໂມງ. ອໍ ຈະເບິ່ງນີ້ ຈັງມາເລີຍນີ້ ນີ້ ນີ້ ເຫັນ ມັນຊິບໍ່ອັນນັ້ນເລີຍບໍ່? ຈັກບໍ່ດອກ ບໍ່ວ່າຊິພິການເລີຍ. ເອົ້າ ຂ້ອຍເຫັນຄົນໃນບ້ານນະ. ຢ່າໄປເວົ້າ. ເປັນອັນນີ້ຕະຫຼອດແລ້ວແຫຼະນີ້ ຈັງເລີຍນີ້ ມັນເຄີຍປັກຢູ່ຕອນນັ້ນກະ ໄປໄໝ ໄປອາບນ້ຳ. ບໍ່ຮູ້ຊິອາບນ້ຳຈັ່ງໃດນີ້. ວັງເສົານີ້ບ່າວຮຽງປັ້ນ ວັງແລງ ຕອນແລງນີ້ໃຫ້ບ່າວໂດມປັ້ນບັດນີ້. ໝາຍເອົາເດ້ ສາວມອນໂຕໃດລະ ນ້ອຍໂຕໃດຫຼາຍນີ້ ຈັ່ງໃດບ່າວໂດມຂີ້ໂລບໄດ໋ນີ້. ໝາຍໄວ້ໂລດ ຢ່າພັບຕາໄດ໋ນີ້ ແນມມາທາງພີ້ຕະຫຼອດນີ້. ເສັດ ບັດນີ້ໄດ້ໄປພັກແລ້ວ ສາວບ້ານດົງສະຫວັນນີ້ ສາວບ້ານດົງສະຫວັນກຽມກິນປາແລ້ວບັດນີ້. ອ້າຍໂດມໄດ້ປາ. ເບິ່ງເອົາເດີ ເບິ່ງໄດ້ເນາະ ເບິ່ງໄດ້ຫຼາຍນີ້ ໝານຫຼາຍເຕີບຢູ່ ໜ້າຈະໄດ້ຢູ່ຄົນລະສາມນີ້ ລວມທັງປານ້ອຍ. ເອົາຈັງເລີຍ. ປາໂທ້ ອັນນີ້ຄືປັ້ນຮຽບຮ້ອຍແລ້ວ. ເສຍດາຍຊ່ຳນີ້ເດ້ ມີແຕ່ຫຼຸດ ໄດ້ແຮ່ເປັນແຮ່ແນວສີ່ ຊ່ຳແຮ່ແນວກ້ອຍນະ ຄິດເບິ່ງປາຊ່ຳນີ້ກໍຍັງໄດ້ນີ້. ອັນນີ້ກໍປະມານຈັກໂລ ຈະວ່າປະມານ 3-4 ໂລບໍ່? ເຄິ່ງກົ້ນສາມ ອັນນີ້ກໍເກືອບເຕັມສາມໜ້ອຍ. ອັນນີ້ໂດມບໍ່ເອົາແລ້ວວະ ໄດ້ມາເວັນນີ້ຍັງບໍ່ເບິດຢູ່. ມີແຕ່ເທີຈະຈັດການແນວໃດນີ້? ໂອ້ ບໍ່ຍາກ ແນມໄດ້. ນີ້ເນາະ ເຮັດປາແດກນີ້ ປາແດກຂາຍ ປາແດກຂາຍ ບໍ່ແມ່ນຂາຍນະ ໄວ້ກິນເອງກໍຍັງພໍແຮງ. ອັນນີ້ຊື້ຕະຫຼອດ ໄປຊື້ 20 ພັນກໍ ສາມສີ່ໂຕ. ໂອ້ ເຮັດປາແດກນີ້ກໍໄດ້ປິດໜຶ່ງບໍ່ໄດ້ນີ້ນະ. ຫັ້ນແຫຼະວ່າ ປາມັນຫຼາຍເດ. ໄດ້ອັນນັ້ນກະຕິກ ອັນໂຕຜູ້ຂ້ອຍເຊີອັນນັ້ນໜໍ່ໄມ້ສົມນະ. ປາຂຶ້ນເບິ່ງເດີ ມື້ວານນີ້ ຄືນວານນີ້ ມື້ນີ້ ແລ້ວກໍຄືນນີ້ ມື້ອື່ນເຊົ້າຍັງຂຶ້ນຢູ່ ມື້ອື່ນເຊົ້ານີ້ ນ້ຳມັນຍັງຂຶ້ນຢູ່ ນ້ຳກຳລັງມາ. ສະອອນປານະ ເບິ່ງ ມີແຕ່ປາໄຂ່ ເບິ່ງເຈີເບິ່ງເຮືອໃດກໍເຕັມແຕ່ປາ. ຄົນນີ້ແບບ ຈັກຊິວ່າຈັ່ງໃດ ຕາຂຽດຕາຫຍັງຍັງບໍ່ສ່ຳນັ້ນ. ຄົນຫຼາຍເນາະ ຄົນຫຼາຍ. ຜູ້ກຳລັງລົງໄປກໍມີເດ້ ກຳລັງລົງໄປແບບວ່າເຂົາກະຕາມເບິ່ງນີ້ ຄົນຊື້ນີ້ເຂົາຊື້ບໍ່ໄຫວແລ້ວ. ແຕ່ວ່າເຂົາຫາໃຫ້ພີ່ນ້ອງນະ ເພາະວ່າມື້ອື່ນຄິດວ່າພີ່ນ້ອງຕ້ອງມາ. ຄືແຕ່ລະປີແບບບໍ່ມີໃຜ ຄັນໄດ້ປາແບບນີ້ກໍໂທຫາເຂົາເອື້ອຍເຂົາອ້າຍມາເອົາແບບນີ້ ເຂົາເອື້ອຍອ້າຍເຂີຍມາເອົາ. ຢູ່ບ້ານສ່ວນຫຼາຍມີແຕ່ຊ່ຳນີ້ຂ້ອຍເຫັນ. ຕົວແລະນ້ຳມັນຕື້ນນີ້ເນາະ ອັນນີ້ນ້ຳເຂື່ອນ. ຊ່ຳນີ້ບໍ່ເຄີຍ ຫຼືວ່າເປັນນ້ຳແບບ ຢູ່ເຮືອນບໍ່ມີຜູ້ຊາຍຫາ ກໍເລີຍບໍ່ເຫັນປາໃຫຍ່ບໍ່? ຈັ່ງວ່າ ບາງທີກໍຊິໄດ້ ແຕ່ວ່າມັນກໍ ບໍ່ນະ ຊິໄດ້ໜ້ອຍ. ໄດ້ໃຫຍ່ກໍເຫັນແຕ່ເຂົາປາເອົາມາຂາຍເຮີ ບໍ່ເຄີຍມີຊ່ຳນີ້ ຫຼືວ່າປາລົງສ່ວນຫຼາຍມີແຕ່ຊ່ຳນີ້ນະ ຊ່ຳນີ້ຊື້. ອັນນີ້ນະໄປຂາຍຢູ່ພຸ້ນໄດ້ລະແສນສອງແສນເນາະ. ໄດ້ເອີຍ ເຈົ້າ. ອັນນີ້ນະ ຊ່ຳນີ້ລະປີ້ງ ຈະປີ້ງກິນ ປີ້ງທັງໄສ້ນະ ຊ່ຳນີ້ແຫຼະເນາະ ເອິບເກືອນະ. ປາ ຕາ ແດດແລ້ວທອດເດ້ເນາະ. ເຮັດແລ້ວບໍ່ມີແດດ. ເບິ່ງບໍ່ໄດ້ໜ້ອຍເດ້ປານີ້ ກໍພໍດີແຫ່ແຫຼະ. ຫຼາຍ ຄົນປາແລ້ວມື້ນີ້ ສະໝອນນີ້ ບາຍປາເບິດມື້ແລ້ວມື້ນີ້ ມື້ເລີຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ຄົນຂີ້ ອີຫຍັງກໍວ່າ ຄົນຂະຫຍັນ ຢູ່ທີ່ໃດກໍລຳບາກ. ໄອ້ໂຄ້ງເລີຍເວົ້ານີ້. ຄົນຂີ້ກຽດ ຢູ່ທີ່ໃດກໍສະບາຍ. ອາບນ້ຳກ່ອນ ໃຫ້ສະໝອນຄົວປາຖ້າ. ເດ້ ມາຮອດເຮືອນພໍດີ ສະໝອນເພິ່ນເຮັດກິນ ລາບປາ ໂຕນີ້ຄົວ ໂຕນີ້ບໍ່ທັນຄົວ ໝາກຕົ້ມໝາກເຂືອ ໜໍ່ໄມ້ ມາແຕ່ປ່າມື້ນັ້ນໄດ້ຫຼາຍໆ ໜໍ່ໄມ້ນະ ແລະແຈ່ວພ້ອມ. ໂອ້ຍ ຍັງເຈັບ ກິນເຂົ້າແລ້ວນີ້ ເຈັບ ເບິ່ງ ມັນເປັນດຳໆນີ້ ຈຸດບັນທຶກມັນປັກ. ບໍ່ໝັ້ນໃຈວ່າມີກ້າງຄ້າງຢູ່ໃນບໍ່ ມີກະດູກຄ້າງຢູ່ໃນບໍ່ ຫຼືຈັ່ງໃດ ປວດແຮງອີ່ຫຼີ ມັນຂຶ້ນຮອດບ່າເລີຍ ຄ້າຍໆຄືແມງງອດຕອດ ແບບນັ້ນແຫຼະ ສະໄຕລ໌ດຽວກັນ. ກິນເຂົ້າແລ້ວຈະກິນຢາແກ້ປວດ ຢ້ານນອນບໍ່ຫຼັບຢູ່ມື້ນີ້. ມີໝາກແຕງພ້ອມ ໝາກແຕງໂຕນີ້ບໍ່ຂົມນີ້ ກ້າກາຣັນຕີໂລດ. ຖ້າສະໝອນກິນຄັນ ກິນປາແຊວມອນກ່ອນພີ່ນ້ອງເອີຍ ບໍ່ໄຫວແລ້ວ ເຈັບຕີນ ເຈັບມື ເວົ້າຜິດ ຈັບນີ້ກໍຈັບຍາກ ກິນແລ້ວບໍ່ຮຽງ ກິນເຂົ້າແລ້ວກິນຢາແກ້ປວດ ບາງທີມັນກໍເຊົາ. ບາງທີມັນກໍເຊົາ ບາງທີກໍເຊົາເດ້. ເຈັບ ບໍ່ເຊົາກໍຊິ ຄັນມັນບໍ່ເຊົາກໍຊິໄຫ້ເບິດຄືນ. ກໍຄືແມງງອດຕອດ ໄດ້ຍິນແຕ່ເຂົາເວົ້າແມງງອດຕອດ ເຈັບອີ່ຫຼີ ແມ່ວ່າແມ່ເປັນໄຫ້ຮອດມື້ ໂທດໃຫ້ ກໍຊິອາບນ້ຳແລ້ວມື້ນັ້ນ ເຂົາເວົ້າກັນແລ້ວກໍ ຍອມແບບນີ້ເຈັບ ເຈັບຍອມເລີຍ. ເວົ້າເຂົາເຈົ້າ ເຂົາບໍ່ເຄີຍວ່າຈະເກີດມາແມງງອດຕອດ ແມ່ວ່າ ໂອ້ຍ ຂ້ອຍເຈັບ ແມ່ນຕອດ ມື້ນີ້ກໍຮອດຊ່ຳນີ້ ມື້ອື່ນພຸ້ນລະ. ມາເດີພີ່ນ້ອງ ມາກິນນຳກັນ. ຂ້ອຍບໍ່ໄດ້ເຈັບນະ. ເຈົ້າບໍ່ເຈັບບໍ່? ບໍ່. ບັດເຖົ້າເຈັບ. ຂ້ອຍເຈັບບັດເດັກ ຕອນເດັກນ້ອຍ ດຽວນີ້ບໍ່ເຈັບ. ຂ້ອຍບໍ່ໄດ້ເຈັບເດ້ ແມງງອດຕອດ ຂ້ອຍກໍຮ້ອງ. ມາໄດ້ກິນເຂົ້າເດີ. ຊິກິນເຂົ້າປະແລ້ວນີ້. ຕອນນີ້ກໍໃສ່ປາແລ້ວ ລາບປາ ທັງລາບຂົ້ວ ທັງລາບບໍ່ຂົ້ວ. ເອົາບໍ່ມາຄື ມາເລີຍໂດມ ກິນນຳກັນ. ກິນນະ. ບໍ່ໄດ້ຄືຜູ້ສາວບໍ່? ບໍ່ມີຜູ້ສາວ. ມື້ອື່ນບໍ່ໄດ້ໄປຫາຜູ້ສາວບໍ່ມື້ອື່ນ? ບໍ່. ຖ້າໄປຫາຜູ້ສາວບອກອ້າຍເດີ ອ້າຍຊິຝາກໃຫ້ພໍ່ເຖົ້າແມ່ເຖົ້າ. ບໍ່ມື້ອື່ນບໍ່? ຈົນວ່າພໍ່ເຖົ້າກັບແມ່ເຖົ້າຊິເວົ້າແຫຼະ ເອົ້າ ຕອນເຂົາຮັກກັນໃໝ່ໆນັ້ນ ຕອນສາວມອນຢູ່ພຸ້ນນັ້ນ ມີຫຍັງເອົາໄປໃຫ້ ມີກົບມີຂຽດເອົາໄປໃຫ້ ບັດສາວມອນມາຢູ່ພີ້ແລ້ວງຽບແລ້ວ ຢາກກິນຫຍັງກໍບໍ່ໄດ້ກິນນຳແລ້ວບັດນີ້. ສາວມອນເລີຍ. ເພິ່ນຊິເວົ້າແລ້ວ ກູຄິດຜິດແລ້ວນະ ຈຶ່ງໃຫ້ໄປຢູ່ພຸ້ນນັ້ນ. ຕອນໃດຄົວແລ້ວ ຕອນໃດຍັງບັດນີ້? ຕອນໃດຄົວແລ້ວ? ແລ້ວ. ຈຸນີ້ຍັງ? ແລ້ວ. ຕົກປາໃຫຍ່ກໍຄົວແລ້ວ ແລ້ວປານ້ອຍກໍຍັງຄົວບໍ່ທັນເບິດ ຝົນກໍຕົກອີກແລ້ວບັດນີ້. ແລ້ວ ແລ້ວ. ເຈົ້າ ສາວມອນຄົວບໍ່ໄຫວແລ້ວບັດນີ້ ມັນເດິກແລ້ວ 11 ໂມງ. 11 ໂມງແລ້ວ ໃສ່ຕູ້ໄວ້ໃສ່ຕູ້ໄວ້. ປວດເລີຍພີ່ນ້ອງ ກິນຢາລົງໄປແລ້ວ ຜ່ານໄປ 30 40 ນາທີຍັງບໍ່ເຊົາ. ເຈັບອີ່ຫຼີ ຈັກຊິນອນຈັ່ງໃດບັດນີ້. ສອງເທື່ອແລ້ວໄດ້ແບບປາຖືກແຫ່ແລ້ວປັກມື ເບິ່ງ. ບໍ່ຮຽງຂໍຖາມແດ່ ພໍໄດ້ຮູ້ວິທີແກ້ແບບອັນປາດຸກ ປາກົດພວກນີ້ປັກມືນັ້ນ ເອົາອີ່ຫຍັງໃສ່? ເພາະຕອນນີ້ມັນເຈັບແຮງອີ່ຫຼີພີ່ນ້ອງ ປວດແຮງ. ມື້ອື່ນນີ້ບໍ່ຮູ້ຍັງຊິໄປໄດ້ຫຼືບໍ່. ຄັນວ່າເຊົາເຈັບແລ້ວ ມື້ອື່ນຟ້າຍັງຄຶ້ມແລ້ວ ບໍ່ຮູ້ຍັງຊິໄປເອົາຕໍ່ ເພາະວ່າເອົາປາຫຼາຍກໍດີ ເພາະວ່າເຮົາຍັງຊິໂທໃຫ້ເຂົາເອື້ອຍສອງຄົນມາເອົາ ແລ້ວກໍໃຫ້ພີ່ໃຫ້ນ້ອງແຖວບ້ານໃກ້ເຮືອນຄຽງນັ້ນແຫຼະ ແລ້ວກໍຊິເອົາໄປຝາກພໍ່ເຖົ້າແມ່ເຖົ້ານຳນະ. ກໍເລີຍວ່າຍັງຊິໄປຢູ່ ອັນນີ້ຄັນບໍ່ເຈັບກ່ອນລະບໍ່ທັນມາ ຍັງຊິເອົາຕໍ່ຢູ່ ເພາະວ່າເຫັນປາມັນກຳລັງຂຶ້ນຢູ່. ແຕ່ເຈັບປວດມັນກະເລີຍພາກັນຕັດສິນໃຈມາກ່ອນ ກໍບໍ່ດົນ. ປານີ້ບໍ່ແມ່ນວ່າມັນຂຶ້ນຕະຫຼອດ, ມັນກະຂຶ້ນແຕ່ຊ່ວງທີ່ວ່ານ້ຳມັນກຳລັງມາ, ນ້ຳຂຶ້ນຄືກັນ. ນ້ຳຂຶ້ນແບບນີ້ ປາມັນຈະຂຶ້ນແຕ່ຊ່ວງເດືອນ 5 ເດືອນ 6 ເດືອນ 7 ເດືອນ 8 ຈົນໄປຮອດເດືອນ 9 ເດືອນ 10 ນີ້ເລີ່ມບໍ່ຂຶ້ນແລ້ວນະ. ປາແຫຼະມັນຊິມີຫຼາຍປະເພດ, ຄືຕອນນີ້ມັນຂຶ້ນກະຊິມີແຕ່ປາຂາວ ອັນທີ່ແບບແຫຼມໆນີ້ນະ, ບໍ່ຮູ້ວ່າເຂົາເອີ້ນປາຫຍັງ, ມັນຄືພວກປາຊອຍປາຫຍັງນີ້ແຫຼະ, ແລ້ວກະມີປາສະກາງ ແລ້ວກະປາກົດບໍ່ຫຼາຍ, ຈະມີແຕ່ສາມປະເພດນັ້ນແຫຼະ. ແຕ່ຫຼາຍໆກະແມ່ນປານ້ອຍນະ, ປາກະແຕ ປາຫຍັງນ້ອຍໆຫຼາຍຢູ່, ແຕ່ວ່າເຮົາກະບໍ່ຢາກເອົາປານໃດ, ແຕ່ເຫັນກະເອົາ, ແຕ່ວ່າຄັນຕັ້ງໃຈເອົາປານ້ອຍນະ ມັນກະຊິໄດ້ຫຼາຍຢູ່. ຖືວ່າຕອນແລງນີ້ໄດ້ຫຼາຍກວ່າມື້ເຊົ້າ, ມື້ເຊົ້ານີ້ບໍ່ປານໃດ. ເອົາ ພີ່ນ້ອງເອີຍ ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກະຕ້ອງຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈບ່າວຮຽງ. ໃຜຈື່ແຫຼະ ຢ່າລືມເດີ ຄອມເມັນໃຫ້ວ່າໃຊ້ຢາຫຍັງມັນຈຶ່ງເຊົາ. ສຳລັບ EP ນີ້ໄປກ່ອນພີ່ນ້ອງ ບາຍ.